ະບາຍດີພໍ່ແມ່ພີ່ນ້ອງ ມາພົບກັນມື້ນີ້ເນາະ ຮອບສີ່ບ່າຍພີ່ນ້ອງເອີຍ. ມາແຕ່ວຽກໜ້ອຍໜຶ່ງເນາະ ນີ້ຊິມາຈັດລາບຊີ້ນເນາະ ຫຼືວ່າລາບເນື້ອເນາະ ໄທວ່າ. ນີ້ ມີແຈ່ວແດ່ ແຈ່ວບີຂົມໆ ມີຕົ້ມ ຕົ້ມຂົມ ມີໜໍ່ໄມ້ຕົ້ມ ໝາກແຕງ ໝາກຮະ ໄລ່ມາໜ້ອຍໜຶ່ງເນາະ ເຄືອສະຫຼັດ ແລ້ວກໍຜັກຫວດພີ່ນ້ອງ ຜັກຫວດ ຜັກຫວດນ້ຳເດີ ບໍ່ແມ່ນຜັກຫວດກິນໝາກເດີ. ຜັກກອບ ແລ້ວກໍມີຜັກໜອກພີ່ນ້ອງເອີຍ ຜັກໜອກສຸດຍອດ ຜັກໜອກແຊບ. ບໍ່ເວົ້າຫຼາຍພີ່ນ້ອງເອີຍ ຫິວລະ ເກືອບບ່າຍໂມງລະ ຈັດກ່ອນ ຫິວແຮງ ຫິວແຮງ ໃສ່ຕົ້ມກ່ອນຊະ. ຂົມຍອດເດີ. ຂອງສະຫວັນຄຳທຳອິດ. ແລ້ວໝາກຮະເນາະ ຢູ່ຂ້າງຫົວ. ລອງຕັກເອົາ. ຜັກໜອກ ກິນກັບຫອຍກັບລາບ ຍັງກໍແຊບເບິດ. ເນາະ ຜັກຫວານກຳລັງງາມ. ພວກເຂົາຢູ່ ປູກໄວ້ຢູ່ໃນນີ້ແຫຼະ ພີ່ນ້ອງເອີຍ ໃນເຮືອນນີ້ແຫຼະ ຜັກໜອກຄືກັນ ຜັກຫະແກມຫົວ. ຜັກກອບປູກເອງພີ່ນ້ອງເອີຍ. ໜໍ່ໄມ້ຕົ້ມນີ້ກໍ ໜໍ່ໄມ້ຢູ່ຂ້າງເຮືອນນີ້ ໜໍ່ອ່ອນໆ. ມີແຕ່ສະຫຼັດກັບບັກແຕງ ມາຕະຫຼາດ. ລາວກໍປູກເອງ. ເວົ້າຫຼາຍຢ່າຫ່າງເລີຍພີ່ນ້ອງເອີຍ ຫິວ. ແສງຍຶບຍັບແດດພີ່ນ້ອງເອີຍ. ແສງໝາກກະລົງງົວ ເຮືອນຢູ່ແຄມທົ່ງນາ ແລ້ວກໍມີຮ່ອງນ້ຳ. ຄົນບໍ່ທັນມາຫຼາຍພີ່ນ້ອງ ຄົນມາຫຼາຍນີ້ໄດ້ຍິນສຽງນ້ຳໄຫຼໂຈະໆເອງ. ສວນເນາະພີ່ນ້ອງເນາະ. ບໍ່ແລ້ວມື້ຢູ່. ອ້າວ ເປີດເພງເລີຍ ອັນຍອງໆ ພີ່ນ້ອງເອີຍ. ກິນເຂົ້ານຳກໍຊິບໍ່ແລ້ວ. ຄຳສຸດທ້າຍແລ້ວພີ່ນ້ອງເອີຍ ອີ່ມແລ້ວບັດນີ້. ເພງກໍມາໄດ້ພີ່ນ້ອງເອີຍ ໄມ່ໄປເປີດເພງ. ຟັງສຽງເຂົາງົວເຂົາຄວາຍດີໆເນາະ ເປີດເພງເນາະ ບໍ່ໄດ້ເດ້ພີ່ນ້ອງເອີຍ. ແຊບພີ່ນ້ອງເອີຍ ແຊບແຈ່ວ. ຂໍຂອບອົກຂອບໃຈເດີພີ່ນ້ອງເດີ ຜູ້ທີ່ເຂົ້າມາເບິ່ງມາຊົມ ທາງຊ່ອງວິລະໄຊ Channel. ຊິບໍ່ມີຫຍັງຫຼາຍ. ຝາກກົດໄລ ກົດແຊ ແລະ ກົດຕິດຕາມເນາະ ພີ່ນ້ອງເນາະ ຫຼືວ່າກົດ Subscribe ເນາະ ທັງສອງເຮົາແດ່ເດີ ພີ່ນ້ອງເດີ ເພື່ອເປັນກຳລັງໃຈໃນການເຮັດຄລິບນີ້ແຫຼະເນາະ. ຂໍຂອບໃຈ.